ໃນອາທິດທີ່ຜ່ານມາ, ຢູ່ທີ່ສະໜາມຍິງປືນໂຮງຮຽນທະຫານຊາຍແດນ 712 ໄດ້ຈັດຕັ້ງຍິງລູກປືນແທ່ປະຈຳປີ 2025 ໃຫ້ພະນັກງານນັກຮົບ, ໂດຍການເປັນປະທານຂອງສະຫາຍພັນເອກ ສັກສົມບັດ ແກ້ວສິດທິວົງສາ ຫົວໜ້າການທະຫານໂຮງຮຽນ, ມີຄະນະພັກຄະນະບັນຊາ, ຄະນະຊ່ຽວຊານສາທາລະນະລັດສັງຄົມນິຍົມຫວຽດນາມ ປະຈຳຢູ່ໂຮງຮຽນທະຫານຊາຍແດນ, ມີຄະນະຮັບຜິດຊອບ, ຄູອາຈານ ແລະ ພະນັກງານນັກຮົບທົ່ວໂຮງຮຽນເຂົ້າຮ່ວມ. ສະຫາຍພັນເອກ ສັກສົມບັດ ແກ້ວສິດທິວົງສາ ໃຫ້ຮູ້ວ່າ ໃນການຈັດຕັ້ງຍິງລູກປືນແທ່ໃນຄັ້ງນີ້ ເພື່ອກວດກາຕີລາຄາຄວາມຮັບຮູ້, ຄວາມເຂົ້າໃຈດ້ານທິດສະດີຫຼັກການ ແລະ ການນຳໃຊ້ອາວຸດຍຸດໂທປະກອນຂອງພະນັກງານນັກຮົບທີ່ໄດ້ອົບຮົມຫັດແອບໃນໄລຍະຜ່ານມາ. ຄຽງຄູ່ກັນນັ້ນ, ສະຫາຍຍັງໄດ້ເນັ້ນໜັກໃຫ້ພະນັກງານນັກຮົບຍົກສູງຄວາມຮັບຜິດຊອບຂອງຕົນ, ສຸມທຸກສະຕິປັນຍາ ເພື່ອດັບສູນເປົ້າໝາຍໃຫ້ໄດ້ຕາມຄາດໝາຍທີ່ວາງໄວ້. ການຈັດຕັ້ງປະຕິບັດໃນຄັ້ງນີ້ແມ່ນແນໃສ່ເຮັດໃຫ້ພະນັກງານນັກຮົບມີຄວາມຊຳນິຊຳນານໃນການນຳໃຊ້ອາວຸດ, ກຳໄດ້ທ່າຈັງຫວະບາດກ້າວ, ສາມາດດັບສູນເປົ້າໝາຍ ແລະ ຮູ້ໝູນໃຊ້ເຂົ້າໃນວຽກງານຕົວຈິງໃຫ້ມີຄຸນນະພາບສູງ, ກຽມພ້ອມຮັບມືກັບທຸກສະພາບການໄດ້ຢ່າງວ່ອງໄວ ແລະ ທັນເວລາ ແລະ ເອົາໃຈໃສ່ປະຕິບັດຂໍ້ກຳນົດກົດລະບຽບພາກສະໜາມໄດ້ຢ່າງເຂັ້ມງວດ, ສາມາດຮັບປະກັນຄວາມປອດໄພໄດ້ 100 ສ່ວນຮ້ອຍ.